ສະບາຍດີທຸກຄົນ ສະບາຍດີກັບ EP 2 ນີ້ເນາະ. ອັນນີ້ເປັນຄລິບທີສອງຂອງການເດີນທາງຂອງປູນາເນາະ. ປູນາເດີນທາງຈາກສະໜາມບິນສຸວັນນະພູມປະເທດໄທເນາະ ມາລົງສະໜາມບິນປະເທດໄຕ້ຫວັນ ໃຊ້ເວລາປະມານ 4 ເຖິງ 5 ຊົ່ວໂມງເນາະທຸກຄົນ. ເຊັ່ນເຄີຍເນາະທຸກຄົນ ປູນາກະຊິເດີນທາງຕໍ່ໄປອີກເນາະ ກະເລີຍມີເວລາຍ່າງເລາະຢູ່ໃນສະໜາມບິນປະເທດໄຕ້ຫວັນນີ້ 2 ເຖິງ 3 ຊົ່ວໂມງເນາະ. ອັນນີ້ກໍຄືບັນຍາກາດຢູ່ທາງນອກເນາະ ປະເທດໄຕ້ຫວັນ. ຕອນນີ້ອຸນຫະພູມຢູ່ປະມານ 20 ອົງສາເນາະທຸກຄົນ ປູນາກໍຈື່ບໍ່ໄດ້ເນາະ. ຢູ່ປະເທດໄຕ້ຫວັນນີ້ ເວລາເຂົາຊິໄວກວ່າບ້ານເຮົາປະມານ 1 ຊົ່ວໂມງເນາະທຸກຄົນ. ຕອນນີ້ເຮົາກໍຊິມາຫາກິນເຂົ້າເນາະທຸກຄົນ. ຈຸດນີ້ກໍເປັນໂຊນອາຫານເພິ່ນເນາະ. ເຮົາຈະລອງກິນອູດົງເນາະທຸກຄົນ ບໍ່ເຄີຍກິນຈັກເທື່ອເນາະ. ອັນນີ້ນ້ຳຊຸບອູດົງນີ້ເປັນແບບມັນໆເນາະທຸກຄົນ ມີແບບໜ້ານ້ຳມັນຈະມັນໆຫັ້ນນະ. ມັນກະເສັ້ນອູດົງນີ້ແຊບເນາະ ໜຽວນຸ້ມດີ. ອັນນີ້ເປັນສາຫຼ່າຍເນາະ ສາຫຼ່າຍແບບໜຽວໆນຸ້ມໆ ຄືວຸ້ນເລີຍເນາະ. ອັນໂຕນີ້ເປັນເຄື່ອງປຸງເພິ່ນເນາະ ເພິ່ນເວົ້າວ່າມັນເຜັດເນາະ ຄັນຢາກກິນເຜັດກໍໃສ່ເຜັດໆ ແຕ່ວ່າໃສ່ແລ້ວກໍບໍ່ໄດ້ເຜັດເລີຍເນາະທຸກຄົນ ແຮ່ງເພີ່ມຄວາມມັນເນາະ. ອັນນີ້ກໍເປັນນ້ຳຊາເນາະ ເພິ່ນກໍມາໃຫ້ເປັນເຊັດແບບນີ້ເລີຍ. Ladies and gentlemen, the passengers are using handsets in economy class are requested to unplug or store. ຕອນນີ້ກໍຂຶ້ນເຄື່ອງມາແລ້ວເນາະທຸກຄົນ. ໃນເວລາທີ່ຂຶ້ນເຄື່ອງນີ້ ປູນາບໍ່ໄດ້ຖ່າຍບັນຍາກາດຢູ່ພາຍໃນຍົນເລີຍເນາະ ເພາະວ່າໃຊ້ເວລາດົນເນາະໃນການເດີນທາງຄັ້ງນີ້ເນາະ ກໍປະມານເກືອບ 10 ຊົ່ວໂມງເນາະທຸກຄົນ. ປູນາກໍເລີຍແບບກິນຢາເນາະ ກິນຢາກັນເມົາລົດ ກິນຢາກັນເມົາຍົນນີ້ລະເນາະ ເພາະວ່າປູນາເປັນຄົນເມົາເຄື່ອງ ເມົາຍົນ ເມົາລົດຢູ່ແລ້ວເນາະ. ກໍເລີຍແບບ ເມື່ອກິນຢາແລ້ວມັນກໍເຮັດໃຫ້ຢາກນອນເນາະທຸກຄົນ. ປູນາກໍນອນມາຕະຫຼອດທາງເນາະ ນອນເພື່ອແບບວ່າຍົນເວລາໃຫ້ມັນສັ້ນລົງເນາະ ເພາະວ່າເຮົາເປັນຄົນແບບນັ່ງຍົນດົນກໍບໍ່ໄດ້ເນາະ. ຕອນນີ້ກໍຍົນກຳລັງຕຽມຈະລົງແລ້ວເນາະທຸກຄົນ. ມີໃຜເບິ່ງອອກບໍ່ເນາະວ່າຕອນນີ້ປູນາຢູ່ໃສເນາະ? ຕອນນີ້ກໍພວກເຮົາກໍມາຮອດສະຫະລັດອາເມລິກາເປັນທີ່ຮຽບຮ້ອຍເນາະທຸກຄົນ. ອັນນີ້ຄືລັດວໍຊິງຕັນສະເຕດເນາະ. ເມືອງທີ່ຈະລົງກໍຄືເປັນເມືອງຊີອາໂຕເນາະ. ຕອນນີ້ກໍເປັນເວລາບ່າຍ 2 ໂມງເນາະທຸກຄົນ. ໂທລະສັບເຮົາກໍປັບເປັນເວລາຕາມທ້ອງຖິ່ນແລ້ວເນາະ. ຕອນນີ້ຢູ່ໃນສະຫະລັດອາເມລິກາເປັນເວລາບ່າຍ 2 ໂມງເນາະ. ຕອນທີ່ຜ່ານ ຕມ ມາລຽບຮ້ອຍແລ້ວເນາະ, ລົງມາຢຽບພື້ນດິນຂອງປະເທດສະຫະລັດອາເມລິກາເປັນຄັ້ງແລກເນາະ. ຕອນນີ້ເຮົາກໍໄດ້ເອີ້ນ Uber ເນາະ ເພື່ອຈະໄປສົ່ງເຮົາໃຫ້ເຖິງບ້ານເນາະ. ພາບບັນຍາກາດທີ່ທຸກຄົນເຫັນຕອນນີ້ກໍຄືປູນາກໍເຫັນເປັນຄັ້ງແລກເນາະ, ແບບຮູ້ສຶກແບບຕື່ນເຕັ້ນຫຼາຍເນາະ. ຕອນນີ້ເປັນເວລາບ່າຍ 3 ໂມງ 37 ນາທີເນາະທຸກຄົນ. ສັງເກດເຫັນວ່າຕາເວັນໃກ້ຈະຕົກດິນເນາະ. ຢູ່ອາເມລິກາຕອນນີ້ເນາະ ຖ້າເປັນຊ່ວງໜ້າໜາວແລ້ວມັນຈະຄ່ຳໄວເນາະທຸກຄົນ ກໍຄືວ່າພະອາທິດຕົກດິນໄວ ແລ້ວກະມືດໄວເນາະ ແລ້ວກະຕອນເຊົ້າກະມັນເພື່ອຊິແຈ້ງ ເພື່ອຊິສະຫວ່າງຫັ້ນນະທຸກຄົນ. ຕອນນີ້ເຮົາກໍມາຮອດເມືອງທີ່ປູນາອາໄສຢູ່ເນາະທຸກຄົນ, ເມືອງທີ່ປູນາຈະຢູ່ເນາະ ກໍຄືເປັນເມືອງແລນຕັນເນາະ. ຕອນນີ້ກໍຂໍເຂົ້າໄປແບບວ່າພັກຜ່ອນໜ້ອຍໜຶ່ງເນາະ, ເກັບເຂົ້າຂອງແລ້ວກໍຈັ່ງຊິອອກໄປກິນເຂົ້າຢູ່ນອກເນາະ. ຕອນນີ້ກໍຄ່ຳມາແລ້ວເນາະ ປະມານໜ້າຈະ 5 ໂມງເນາະທຸກຄົນ. ຕອນນີ້ເຮົາຊິມາກິນອາຫານແບບໃກ້ຄຽງກັບບ້ານເຮົາທີ່ສຸດເນາະ ກໍຄືເຝີເນາະ, ເຝີ ຫຼືວ່າກ໋ວຍຕຽວຫັ້ນແຫຼະເນາະ. ອັນນີ້ເປັນຮ້ານຂອງຫວຽດນາມເນາະ ຊື່ຮ້ານກິມຟົງ ຫຼື ກິມພອງຫຍັງຈັກຢ່າງເນາະທຸກຄົນ ຂໍອະໄພເນາະ. ເມນູຮ້ານເຂົາກໍມີຫຼາຍຢ່າງເນາະ, ມີເຂົ້າປຸ້ນ ເຂົ້າປຽກ ອີ່ຫຍັງຂອງອາຫານຫວຽດນາມຫັ້ນແຫຼະເນາະ, ແຕ່ວ່າເຮົາຊິມາກິນເຝີເນາະມື້ນີ້. ແລ້ວກໍມີປໍເປຍະນຳເນາະ, ປໍເປຍະກຸ້ງ ຢູ່ບ້ານປູນາເອີ້ນວ່າໝ້ຽງເນາະ, ໝ້ຽງກຸ້ງ ໝ້ຽງດິບເນາະ. ເຝີເຮົາກໍມາແລ້ວເນາະທຸກຄົນ. ອັນນີ້ເປັນເຝີຊີ້ນງົວເນາະ ກັບລູກຊີ້ນງົວ. ນີ້ກໍຂໍປຸງໜ້ອຍໜຶ່ງເນາະ, ປຸງແບບຢູ່ບ້ານເຮົາ ໃສ່ໝາກເຜັດ ໃສ່ນ້ຳຕານ ນ້ຳປາ ອີ່ຫຍັງເນາະ ກໍມີຄືກັນ. ແຊບເນາະທຸກຄົນ, ລົດຊາດກໍໃກ້ຄຽງກັບຢູ່ບ້ານເຮົາເນາະ, ລົດຊາດໃກ້ຄຽງກັບເຝີຢູ່ບ້ານປູນາເນາະ. ແຕ່ເສຍດາຍຢ່າງດຽວກໍຄືວ່າບໍ່ມີກະປິໃຫ້ຈ້ຳເນາະ. ຝຣັ່ງເຂົາບໍ່ກິນກະປິເນາະ ເຂົາເໝັນ. ຮ້ານນີ້ກໍມີທັງເອເຊຍເນາະ ແລ້ວກໍຝຣັ່ງກໍມີເນາະ, ຝຣັ່ງກໍກິນຄືກັນເຝີນີ້. ຫຼັງຈາກນັ້ນກໍກິນກະແລັມເນາະທຸກຄົນ, ໜາວບໍ່ຢ້ານເນາະ, ຢ້ານແຕ່ບໍ່ໜາວເນາະ. ຕອນນີ້ເຮົາກໍຊິມາເລາະເມືອງເນາະທຸກຄົນ, ເລາະຫຼິ້ນໜ້ອຍໜຶ່ງ ແລ້ວເຮົາກໍຊິເຂົ້າໄປຫ້າງເນາະ, ໄປຊື້ເຄື່ອງໃຊ້ຂອງສອຍເນາະ, ເຄື່ອງໃຊ້ຈຳເປັນເຮົານັ້ນລະເນາະ. ຕອນນີ້ເຮົາກໍມາຮອດແລ້ວເນາະທຸກຄົນ, ຫ້າງທາເກັດເນາະ. ຫ້າງທາເກັດຄືຢູ່ບ້ານຫັ້ນແຫຼະເນາະ, ຄືແຕ່ຊື່ເນາະທຸກຄົນ, ແຕ່ວ່າຫ້າງມັນບໍ່ໄດ້ຄືກັນເລີຍເນາະ, ອັນນີ້ມັນໃຫຍ່ກວ່າຫຼາຍເທົ່າເລີຍເນາະ. ຖ້າຢູ່ບ້ານປູນາເນາະ ຢູ່ສະຫວັນນະເຂດເນາະ ກໍມີທາເກັດນີ້ປະມານສາມສີ່ຈຸດເນາະ, ເປັນແບບ ເປັນຄ້າຍໆ ອັນຮ້ານສະດວກຊື້ເນາະ. ຈັກໜ້ອຍຂໍເລາະໜ້ອຍໜຶ່ງເນາະທຸກຄົນ, ຊື້ເຄື່ອງຈຳເປັນເນາະ ແລະກະຈັ່ງໄປຕໍ່ທາງອື່ນເນາະ. ຫ້າງນີ້ກະກວ້າງໆເນາະທຸກຄົນ, ປູນາກະບໍ່ໄດ້ເລາະຈົນທົ່ວເນາະ, ມາແບບ ມາຊື້ເຄື່ອງໃຊ້ຈຳເປັນເທົ່ານັ້ນເນາະ, ແລ້ວກະບໍ່ໄດ້ແບບເລາະຈົນທົ່ວຫ້າງເລີຍເນາະ. ຕອນນີ້ປູນາກະມາໂຮງໜັງເນາະທຸກຄົນ, ຊິມາເບິ່ງໜັງເນາະ ໜັງ Maleficent ພາກ 2 ເນາະ. ແຕ່ບັນຫາກໍຄືຢູ່ເມກາເນາະ ປົກກະຕິຖ້າຄົນລາວເບິ່ງໜັງກໍຈະແບບ ຖ້າບໍ່ພາກພາສາໄທກໍຕ້ອງແບບມີສັບເປັນພາສາໄທໃຫ້ອ່ານຫັ້ນນະ. ແຕ່ວ່າອັນນີ້ກໍຄືແບບເວົ້າພາສາອັງກິດລ້ວນໆເນາະ. ປູນາກະຕອນທີ່ເບິ່ງກະແບບບໍ່ເຂົ້າໃຈ ມີໂຕເຂົ້າໃຈແດ່ ບໍ່ເຂົ້າໃຈແດ່ເນາະ ເພາະວ່າເຮົາບໍ່ໄດ້ເກັ່ງພາສາເນາະ. ອັນນີ້ກໍເປັນຄັ້ງແລກເລີຍເນາະນີ້. ເອົາລະເນາະທຸກຄົນ ຫຼັງຈາກເບິ່ງໜັງແລ້ວກໍມາກິນເຂົ້າຕໍ່ເນາະ. ຕອນນີ້ປູນາຢູ່ທີ່ຮ້ານ Applebee's ເນາະ ຊິມາກິນສະເຕັກເນາະທຸກຄົນ. ກະແບບເຮົາມາອາເມລິກາທັງທີ ເຮົາກໍຕ້ອງແບບໃຊ້ຊີວິດແບບຕ່າງປະເທດໜ້ອຍໜຶ່ງເນາະ. ລອງມາກິນອັນສະເຕັກເນາະ. ຕອນນີ້ສະເຕັກກໍມາແລ້ວເນາະ ມີມັນບົດເນາະທຸກຄົນ ບຣັອກໂຄລີ ແລ້ວກະມີກຸ້ງໂຮຍໜ້າເນາະ. ສະເຕັກແບບມີດຽມແຣເນາະທຸກຄົນ ແບບກາງໆເນາະ. ຕອນນີ້ກໍອີ່ມແລ້ວເນາະທຸກຄົນ ແຕ່ວ່າກິນບໍ່ເບິດເນາະ ຍັງເຫຼືອຫຼາຍເລີຍເນາະ. ເຮົາກໍຊິຫໍ່ກັບບ້ານເນາະ ຢູ່ເມກາຖ້າບອກວ່າຫໍ່ກັບບ້ານ ເຂົາກໍຊິເອົາກ່ອງມາໃຫ້ເຮົາຫໍ່ເອງເນາະ. ສຳລັບຄລິບນີ້ ປູນາກໍຂໍຈົບເທົ່ານີ້ກ່ອນເນາະທຸກຄົນ. ສ່ວນຄລິບຕໍ່ໄປ ປູນາຊິພາໄປເລາະໄປກິນຢູ່ໃສ ກໍຢາກໃຫ້ທຸກຄົນຕິດຕາມປູນາອີກເນາະ. ອັນນີ້ກໍຄືຊີວິດຂອງປູນາຢູ່ອາເມລິກາເນາະ ຊີວິດຂອງສາວລາວຢູ່ອາເມລິກາເນາະ ມາອາເມລິກາຄັ້ງແລກເນາະ. ກະຂໍກຳລັງໃຈຈາກທຸກຄົນເນາະ ກົດໄລກົດແຊ ແລ້ວກະຄອມເມັນມາຫາ ເວົ້ານຳປູນາກໍໄດ້ເນາະ ຄອມເມັນມາລົມກັນເນາະ. ສຳລັບມື້ນີ້ກໍຂໍລາທຸກຄົນໄປເທົ່ານີ້ກ່ອນເນາະ. ສະບາຍດີ.